ການຮອງໄຂ່ຈິລີດແມ່ນເຮົາເອົາກາບບັກພ້າວບົດມາລ້າງນ້ຳໃຫ້ສະອາດ ແລ້ວປັ້ນໃຫ້ນ້ຳອອກຕາມຄລິບວິດີໂອເລີຍ. ຫຼັງຈາກນັ້ນກໍນຳເອົາກາບບັກພ້າວບົດທີ່ລ້າງນ້ຳແລ້ວໄປວາງໃສ່ຖາດຕາມຄອກຈິລີດທີ່ເຮົາວາງໄວ້ໄດ້ເລີຍ. ຖາດສຳລັບຮອງໄຂ່ຈິລີດ ເຮົາຄວນເລືອກເອົາຖາດທີ່ຕ່ຳ ເພື່ອໃຫ້ຈິລີດຂຶ້ນໄປໄຂ່ໄດ້ງ່າຍ. ການຮອງເອົາໄຂ່ຈິລີດແມ່ນເຮົາຮອງເອົາຕັ້ງແຕ່ 6 ໂມງແລງຈົນຮອດ 6 ໂມງເຊົ້າ ກໍຈະໄດ້ໄຂ່ອອກມາສົມບູນ. ຫຼັງຈາກ 6 ໂມງເຊົ້າຂອງມື້ຕໍ່ໄປ ເຮົາກໍເກັບເອົາຖາດໄຂ່ທັງໝົດທີ່ເຮົາວາງໄວ້ໃນຄອກຈິລີດນັ້ນອອກມາປະສົມ ມາຄົນເຂົ້າກັນໃຫ້ດີ ໃຫ້ເຂົ້າກັນລະອຽດ ເພື່ອບໍ່ໃຫ້ໄຂ່ເປັນກ້ອນ. ຫຼັງຈາກເກັບມາຄົນເຂົ້າກັນດີແລ້ວ ເຮົາກໍເກັບຮັກສາໄວ້ໃນກະສອບ ໄວ້ໃນເປົາ ແລະ ຮັກສາໄວ້ບ່ອນທີ່ມົດບໍ່ເຂົ້າ. ແຕ່ລະວັນເຮົາກໍສັ່ນເປົາມື້ລະຄັ້ງ. ມື້ທີສາມແມ່ນໃຫ້ເອົາສະເປມາສີດນ້ຳໃສ່ໄຂ່ ເພື່ອບໍ່ໃຫ້ໄຂ່ຈິລີດ ແລະ ກາບບັກພ້າວບົດແຫ້ງ. ມື້ທີຫ້າ ເຮົາກໍນຳເອົາໄຂ່ຈິລີດມາຖອກລົງໃສ່ພື້ນດັ່ງໃນວິດີໂອໂຕນີ້. ຫຼັງຈາກນັ້ນກໍນຳເອົາສະເປສີດນ້ຳໃສ່ໃຫ້ຊຸ່ມໆເນາະ ໃຫ້ໄຂ່ ແລະ ກາບບັກພ້າວບົດຂອງເຮົາມີຄວາມຊຸ່ມ ເພື່ອໃຫ້ໄຂ່ຈິລີດຂອງເຮົາແຕກດີ. ຕາມປົກກະຕິແລ້ວ ຖ້າເຮັດແບບນີ້ ໄຂ່ຈິລີດຂອງເຮົາໃນລະດູຝົນ ແລະ ລະດູຮ້ອນ ຈະແຕກເປັນໂຕພາຍໃນ 7 ວັນຫາ 8 ວັນ. ຊຶ່ງໃນຄລິບນີ້ແມ່ນເຮົາໄດ້ຮອງເອົາໄຂ່ຈິລີດໃນວັນທີ 31 ເດືອນ 8 ແລ້ວໄຂ່ຈິລີດຂອງເຮົາເລີ່ມແຕກວັນທີ 6 ເດືອນ 9. ໃນຄລິບນີ້ໄດ້ຮອງເອົາໄຂ່ຈິລີດໃນວັນທີ 31 ເດືອນ 8 ປີ 2025 ແລ້ວໄຂ່ຈິລີດດັ່ງກ່າວໄດ້ເລີ່ມແຕກເປັນໂຕໃນວັນທີ 6 ເດືອນ 9 ປີ 2025 ຊຶ່ງເຮົາຈະປະໃຫ້ຈິລີດຟັກໂຕ ຫຼັງຈາກແຕກມື້ແລກໄປຕື່ມອີກ 5 ວັນ ຈຶ່ງຈະເກັບເອົາກາບບັກພ້າວບົດດັ່ງກ່າວອອກມາ. ຫຼັງຈາກຈິລີດຂອງເຮົາແຕກອອກມາແລ້ວ, ເຮົາຈະຕ້ອງໄດ້ໃຫ້ນ້ຳ ແລະ ໃຫ້ອາຫານທົ່ວທຸກຈຸດຂອງຄອກຈິລີດຂອງເຮົາ. ຈິລີດນ້ອຍຈະຫາກິນນ້ຳບໍ່ເກັ່ງ, ກິນອາຫານບໍ່ເກັ່ງ, ສະນັ້ນເຮົາຈະຕ້ອງໄດ້ວາງໃສ່ໃຫ້ທົ່ວທຸກຈຸດໃນຄອກຂອງເຮົາ. ການໃຫ້ນ້ຳແມ່ນເຮົາໃຫ້ສອງຈັງຫວະ, ໜຶ່ງແມ່ນເອົາກາບບັກພ້າວບົດ ລ້າງນ້ຳສະອາດແລ້ວວາງໃສ່ຕາມແຕ່ລະຈຸດຂອງຄອກຈິລີດ. ສອງ ແມ່ນເຮົານຳເອົາຕົ້ນໝາກກ້ວຍມາຊອຍເປັນຕອນນ້ອຍໆແບບນີ້ ແລ້ວວາງໃຫ້ທົ່ວທຸກຈຸດໃນຄອກຈິລີດຂອງເຮົາ ເພື່ອໃຫ້ຈິລີດມາດູດກິນນ້ຳຈາກຕົ້ນກ້ວຍ ແລະ ພ້ອມດຽວກັນ ເຮົາກໍເອົາຫົວອາຫານຫວ່ານໃສ່ໃຫ້ທົ່ວທຸກຈຸດຕາມວິດີໂອເນາະ. ເຮົາເອົາແຕະໄຂ່ວາງໃສ່ ແລ້ວເຮົາກໍເອົາຫົວອາຫານນັ້ນໂຮຍໃສ່ ໂຮຍໃສ່ແຕ່ລະຈຸດ ແຕ່ລະຈຸດໃຫ້ທົ່ວທຸກຈຸດເລີຍ. ຈິລີດນ້ອຍຂອງເຮົານີ້ຍັງໄປຊອກຫາກິນອາຫານບໍ່ເກັ່ງ, ສະນັ້ນເຮົາຈະຕ້ອງວາງໃຫ້ທົ່ວທຸກຈຸດ, ຂຶ້ນມາບ່ອນໃດກໍສາມາດກິນໄດ້ເນາະ. ອັນນີ້ກໍຄືວ່າເຮັດໃຫ້ຈິລີດຂອງເຮົານີ້ເປີເຊັນການຕາຍນ້ອຍລົງ ແລະກໍຈະເລີນເຕີບໂຕໄດ້ໄວຂຶ້ນ, ກິນແຕ່ນ້ອຍໃຫຍ່ໄວ ແລ້ວຈະໄດ້ຜົນຜະລິດສູງເນາະ. ຂອບໃຈ ຂອບໃຈ.